ານສ້າງ Gmail ໃນ 2025 ມີຫຍັງແດ່? ດຽວມື້ນີ້ຕົວເອງຈະມາສອນທຸກຄົນສ້າງແອັບ Gmail ເນາະ. ສຳລັບຜູ້ໃດທີ່ຍັງບໍ່ໄດ້ດາວໂຫຼດມາ ກໍໄປດາວໂຫຼດມາໃນ Play Store ຫຼືວ່າ App Store ເນາະທຸກຄົນເນາະ. ພິມຄຳວ່າ Gmail ແລ້ວດາວໂຫຼດມາເລີຍເນາະ. ຫຼັງຈາກດາວໂຫຼດຕິດຕັ້ງມາສຳເລັດແລ້ວ ເຮົາຄລິກເຂົ້າໄປແອັບ Gmail ເລີຍເນາະ. ຄລິກເຂົ້າມາປຶບເນາະທຸກຄົນເນາະ. ແລ້ວໃຫ້ເຮົາມາກົດຢູ່ທີ່ປຸ່ມຂວາມືເທິງດ້ານສຸດ ເທິງສຸດເນາະ, ມັນຈະເປັນໂປຣໄຟລ໌ ຄລິກເຂົ້າໄປເລີຍເນາະທຸກຄົນເນາະ. ຫຼັງຈາກນັ້ນເຮົາເລື່ອນມາຄຳວ່າເພີ່ມບັນຊີອື່ນເນາະ. ຢູ່ນີ້ເລີຍເດີ ເລື່ອນລົງມາລຸ່ມສຸດເນາະ, ເພີ່ມບັນຊີອື່ນເນາະ. ດຽວຈະກົດເຂົ້າໄປປຶບເນາະ ແລ້ວເລືອກຄຳວ່າ Google ເນາະທຸກຄົນເນາະ, ເລືອກ Google ເດີ. ກົດດຳເນີນການຕໍ່ເນາະ. ໃຫ້ທຸກຄົນມາເລືອກເອົາຄຳວ່າສ້າງບັນຊີຢູ່ລຸ່ມເນາະ. ຢູ່ລຸ່ມນີ້ເນາະທຸກຄົນເນາະ, ສ້າງບັນຊີເດີ. ຫຼັງຈາກນັ້ນໃຫ້ເຮົາເລືອກຄຳວ່າສ້າງບັນຊີສຳລັບຕົວຊັ້ນເນາະ. ເລືອກເອົາເລີຍເນາະ. ມາ ບັດນີ້ເຮົາມາໃສ່ຊື່ຂອງເຮົາເນາະທຸກຄົນເນາະ. ມາ ດຽວຈະໃສ່ຊື່ເດີເນາະ. ນາມສະກຸນ. ຫຼັງຈາກນັ້ນກົດຄຳວ່າຖັດໄປເນາະທຸກຄົນເນາະ, ໃສ່ນາມສະກຸນແລ້ວກົດຖັດໄປເລີຍເດີ. ປຶບເນາະ. ມາໃສ່ວັນທີເດືອນປີເນາະ, ຜູ້ໃດເກີດວັນທີເດືອນປີໃດກໍໃສ່ຕາມນັ້ນເນາະ, ແຕ່ຢ້ຳວ່າໃສ່ປະມານ 2005 ລົງມາ, ຄົບອາຍຸ 18 ປີ ແລ້ວມັນຈຶ່ງສະໝັກຜ່ານເນາະທຸກຄົນເນາະ. ແຕ່ຈະໃສ່ຢູ່ທີ່ວັນທີ 12 ເນາະ, ໃສ່ປີ 2000 ກໍໄດ້ເນາະ. ເລືອກເພດເນາະທຸກຄົນເນາະ, ເພດຊາຍ. ກົດຖັດໄປເດີ. ແລ້ວເຮົາເລືອກເອົາ Gmail ເນາະ, ເຫັນບໍ່? ມັນຈະຂຶ້ນມາໃຫ້ເລືອກວ່າເຮົາຈະເອົາຕົວໃດເນາະ. ດຽວຈະເລືອກເອົາຕົວທີສອງເນາະທຸກຄົນເນາະ. ໃຜທີ່ຈະໄດ້ຕົວທີໜຶ່ງກໍເລືອກເອົາໄດ້ເລີຍເນາະ, ແຕ່ວ່າຕົວເອງຈະເອົາຕົວທີສອງເດີ. ຈາກນັ້ນກົດຄຳວ່າຖັດໄປເນາະ. ຕົວນີ້ແມ່ນໃສ່ລະຫັດຜ່ານເນາະ. ລະຫັດຜ່ານຜູ້ໃດຢາກຈະຕັ້ງແບບໃດກໍໃສ່ແບບນັ້ນ. ສຳຄັນຄືໂຕພາສາອັງກິດໂຕໃຫຍ່ເນາະ, ໂຕໃຫຍ່ ແລ້ວກໍພ້ອມດ້ວຍຕົວອັກສອນນ້ອຍເນາະ. ຫຼັງຈາກນັ້ນແຄປໄວ້ ຢ້ານລືມເນາະທຸກຄົນເນາະ. ໃຜທີ່ຕັ້ງແລ້ວແຄປໄວ້ກໍໄດ້ເນາະ. ເຮົາກົດຄຳວ່າຖັດໄປເດີທຸກຄົນເດີ. ບັດນີ້ເຮົາມາໃສ່ເບີໂທລະສັບເນາະ. ມາ ສຳຄັນເດີ ສຳລັບທຸກຄົນທີ່ສ້າງຕ້ອງໃສ່, ຖ້າບໍ່ໃສ່ເມວນັ້ນບໍ່ສົມບູນແບບ ແລ້ວ Google ຈະຖືກລົບຖິ້ມເນາະ. ມາໃສ່ເບີໂທເນາະທຸກຄົນເນາະ. ກົດຄຳວ່າຖັດໄປເນາະ. ຫຼັງຈາກນັ້ນມັນຈະມີລະຫັດທີ່ສົ່ງມາຜ່ານເບີໂທຂອງເຮົາເນາະ. ດຽວຕົວເອງຈະໄປເອົາລະຫັດເນາະ ຢູ່ກ່ອງຂໍ້ຄວາມເນາະທຸກຄົນເນາະ. ເຫັນບໍ່? ລະຫັດສົ່ງມາແລ້ວເນາະ. ເຮົາຄລິກເຂົ້າເບິ່ງເລີຍເນາະ. ຕົວທີສອງນີ້ເນາະ 792271. ຈາກນັ້ນກົດຖັດໄປເນາະທຸກຄົນເນາະ. ກົດຖັດໄປອີກບາດໜຶ່ງເນາະ ເພາະວ່າເມວເຮົາສ້າງໄດ້ສຳເລັດສົມບູນແລ້ວ. ເລື່ອນລົງມາລຸ່ມສຸດ ມາຮອດຂັ້ນຕອນນີ້ເນາະ ແລ້ວກົດຄຳວ່າ ฉัນຍອມຮັບ ເນາະ. ລໍມັນດາວໂຫຼດໜ້ອຍໜຶ່ງເນາະທຸກຄົນເນາະ ແລ້ວມັນກຳລັງສ້າງແອັກເຄົາໃຫ້ເຮົາເນາະ. ຫຼັງຈາກນັ້ນເມວທີ່ເຮົາສ້າງມາໃໝ່ເນາະ ມັນຈະເດ້ງຂຶ້ນມາໃຫ້ເຮົາເລີຍເນາະທຸກຄົນເນາະ. ລໍດາວໂຫຼດໜ້ອຍໜຶ່ງເນາະ. ອັນນີ້ຈະເປັນ Gmail ທີ່ເຮົາສ້າງມາໃໝ່ເນາະ ຫວ່າງກີ້ນີ້ເລີຍເນາະທຸກຄົນ. ເອົາມາເຊັກເບິ່ງຊື່ເນາະ, ຄລິກເຂົ້າໄປໂປຣໄຟລ໌ນີ້ເນາະ ແລ້ວເຊັກເຂົ້າມາຈັດການບັນຊີເນາະ. ຕົວນີ້ຈະເປັນເມວເຮົາທີ່ເຮົາສ້າງມາເມື່ອກີ້ນີ້. ສຳຄັນຄືທຸກຄົນຕ້ອງໃສ່ເບີໂທເນາະທຸກຄົນເນາະ, ຢ້ຳວ່າຕ້ອງໃສ່ເບີໂທເວລາສ້າງເມວເດີ. ສຳລັບຄລິບນີ້ກໍຊິປະມານນີ້ເນາະ. ສຳລັບນີ້ຈະເປັນວິທີການສະໝັກເມວ ເພື່ອທີ່ຈະໄປໃຊ້ງານກັບຢ່າງອື່ນ ເຊັ່ນ ການສະໝັກຢູເຊີນັ້ນຢູເຊີນີ້ ຫຼືວ່າຈະເຮັດຈັ່ງໃດກໍຕາມເນາະ. ອັນນີ້ແມ່ນເມວທີ່ເຮົາສະໝັກເປັນທີ່ຮຽບຮ້ອຍແລ້ວໃນ 2025 ເນາະທຸກຄົນເນາະ.